ອາຍຸ 18 ປີ ຖ້າວ່າຢາກມີແຟນນີ້ ຊິຈຳກັດອາຍຸຫຼາຍປານໃດ? 30 ປີ ຮອດ 70 ປີ. ຖ້າຫາກວ່າອາຍຸ 70 ປີນັ້ນນະເນາະ ແຕ່ເພິ່ນຢາກແບບວ່າ ເພິ່ນຢາກມາຫານີ້ນະ ນ້ອງກໍຊິໃຫ້ເພິ່ນມາຢູ່ບໍ່? ມາໄດ້. ມາໄດ້ເນາະ. ໂດຍ. ວ່າຖ້ານ້ອງໄດ້ສ້າງຄອບຄົວເນາະ ໄປຢູ່ນຳສາມີໄດ້ບໍ່? ໄດ້. ໄດ້. ໂດຍ ຄືນ້ອງມາເປີດໃຈ ຄືນ້ອງກໍເປັນຜູ້ຈົບຜູ້ງາມຈັ່ງຊີ້ເນາະ ແບບມີສະເປັກຢູ່ບໍ່? ບໍ່ມີ. ບໍ່ມີ. ແບບໃດກໍໄດ້ບໍ່? ແບບໃດກໍໄດ້. ໂດຍ. ຄົນບໍ່ຫຼໍ່ກໍມີສິດຈີບນ້ອງບໍ່? ມີ. ມານີ້ເພິ່ນອາດຈະເຄີຍສ້າງຄອບຄົວ ຫຼືອາດຈະເປັນພໍ່ຮ້າງພໍ່ໝ້າຍລູກຕິດຈັ່ງຊີ້ນະ ນ້ອງກໍຊິລົມກັບເພິ່ນໄດ້ບໍ່? ໄດ້. ບໍ່ຕິເພິ່ນບໍ່? ບໍ່. ເອົາເປັນສາມີໄດ້ບໍ່? ໄດ້. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໝົດສຸຂູສຸຄົນເນາະ ເປັນ FC ຝັ່ງລາວ ຝັ່ງໄທ ຫຼືຢູ່ຕ່າງປະເທດທຸກຄົນ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວແຊດຄືເກົ່າທຸກຄົນເນາະ. ຫຼາຍໆຄົນກໍຄືຊິສົງໄສເນາະ ວ່າບ່າວແຊດງຽບຫາຍໄປໃສ ຄືວ່າບໍ່ເຫັນຄລິບລົງ ຫຼືບໍ່ມີສາວໂສດໜ້າໃໝ່ມາແນະນຳໃຫ້ທຸກຄົນເນາະ. ຄືທາງບ່າວແຊດເອງນີ້ກໍເພິ່ງຟື້ນຈາກການປ່ວຍທຸກຄົນເນາະ ບ່າວແຊດເອງບໍ່ສະບາຍເນາະ. ມື້ນີ້ກໍມີໂອກາດທຸກຄົນ ຫຼືວ່າຫາຍດີແລ້ວ ກໍຖືອອກມາຂ້າງນອກ ກໍຄືມາຫາສາວໂສດທຸກຄົນເນາະ. ແຕ່ວ່າມາໃນມື້ນີ້ກໍເປັນສາວໂສດໜ້າໃໝ່ທຸກຄົນນະ ກໍເປັນສາວໂສດທີ່ວ່າທາງບ່າວແຊດນີ້ບໍ່ເຄີຍເປີດໃຈເພິ່ນຈັກເທື່ອ ກໍເປັນຄັ້ງແລກທີ່ມາເປີດໃຈເພິ່ນໃນມື້ນີ້ ກໍຖືວ່າເປັນຜູ້ຈົບຜູ້ງາມອີກທຸກຄົນເນາະ. ກໍມາເບິ່ງນຳກັນທຸກຄົນເນາະ ວ່າສາວໂສດເຮົາຄົນນີ້ເພິ່ນໃນການເປີດໃຈນີ້ ເພິ່ນຢາກໄດ້ແຟນ ຫຼືວ່າຢາກໄດ້ແບບພ້ອມສ້າງຄອບຄົວເລີຍບໍ່ ປະມານນີ້ທຸກຄົນເນາະ. ກໍມີແຕ່ວ່າຕິດຕາມໄປນຳກັນທຸກຄົນເນາະ ຖ້າຫາກວ່າເຫັນແລ້ວຢາກໂອ້ຢາກລົມ ກໍສາມາດທັກທາຍເຂົ້າມາໄດ້ທຸກຄົນເນາະ. ໄປ ຈັ່ງໃດກໍເບິ່ງຄລິບໄປນຳກັນກ່ອນທຸກຄົນ ວ່າຊິຕົງສະເປັກຂອງໜຸ່ມໂສດຫຼືບໍ່ເນາະ ສຳລັບສາວໂສດຂອງເຮົາຄົນນີ້ເນາະ. ໄປ ໄປລົງເລີຍທຸກຄົນ. ທຸກຄົນເນາະ ກໍຖືມາໃນມື້ນີ້ກໍມາເຈີກັບສາວໂສດໜ້າໃໝ່ອີກແລ້ວທຸກຄົນເນາະ. ກໍຖືວ່າຫານ້ອງເປັນມື້ແລກກ່ອນ ມື້ນີ້ກໍຊິເຂົ້າໄປທັກທາຍເພິ່ນກ່ອນທຸກຄົນເນາະ. ໂດຍ ສະບາຍດີ. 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 ມີຊື່ຈັ່ງໃດນ້ອງລະ? ຊື່ນ້ອງນາເດຍ. ນ້ອງນາເດຍ. ໂດຍ. ປັດຈຸບັນນີ້ອາຍຸຈັກປີແລ້ວ? ອາຍຸ 18. ອາຍຸ 18 ປີເນາະທຸກຄົນ. ໂດຍ. ເປັນຜູ້ສາວໄວລຸ້ນກັບຜູ້ຈົບຜູ້ງາມນີ້ແຫຼະທຸກຄົນເອີຍ. ອາຍຸ 18 ປີນີ້ຍັງຮຽນບໍ່ ຫຼືອອກແລ້ວ? ອອກແລ້ວ. ອອກແລ້ວເນາະ. ເຄີຍສ້າງຄອບຄົວບໍ່ຊະ? ບໍ່ເຄີຍ. ບໍ່ເຄີຍ. ເຄີຍລົມຜູ້ບ່າວຢູ່ບໍ່? ເຄີຍ. ເຄີຍຢູ່ເນາະ. ໂດຍ. ປັດຈຸບັນນີ້ຍັງມີຢູ່ບໍ່? ບໍ່ມີ. ບໍ່ມີແລ້ວ. ກໍຖືວ່າເປັນສາວໂສດທີ່ວ່າຍັງບໍ່ທັນມີຄົນໂອ້ຄົນລົມເນາະ. ໂດຍ. ຄືໃນກໍລະນີມື້ນີ້ນ້ອງມາເປີດໃຈນີ້ຈັ່ງໃດ ຢາກມີແຟນບໍ່ ຫຼືວ່າຢາກ ຢາກມີແຟນ. ຢາກມີແຟນເນາະ. ໂດຍ. ອາຍຸ 18 ປີ ຖ້າວ່າຢາກມີແຟນນີ້ຊິຈຳກັດອາຍຸຫຼາຍປານໃດ? 30 ປີ ຮອດ 70 ປີ. 30 ຫາ 70. ໂດຍ. 70 ປີຊິບໍ່ເຖົ້າໄປບໍ່ນ້ອງລະ? ເຄີຍລົມບໍ່ຄົນອາຍຸ 70 ປີ? ເຄີຍ. ເຄີຍແມ່ນບໍ່? ເປັນຈັ່ງໃດລົມຄົນອາຍຸ 70 ປີ? ກໍລົມໄປຊື່ໆແຫຼະ. ລາວຄຸຍຈັ່ງໃດດີຢູ່ບໍ່? ບໍ່ໄດ້ຄຸຍແລ້ວ. ບໍ່ໄດ້ຄຸຍແລ້ວ. ແລ້ວທີ່ຜ່ານມາທີ່ເຄີຍຄຸຍໄດ້ຊະ ເປັນໃດດີບໍ່? ຮະ? ທີ່ຜ່ານມາທີ່ນ້ອງເຄີຍລົມຫັ້ນນະ. ຈຳກັດອາຍຸ 70 ປີ ວ່າງ່າຍກັນເນາະ 30 ມາ 70 ປີ. ຖ້າຫາກວ່າອາຍຸ 70 ປີນັ້ນນະເນາະ ຖ້າເພິ່ນຢາກແບບວ່າ ເພິ່ນຢາກມາຫານີ້ນະ ນ້ອງກໍຊິໃຫ້ເພິ່ນມາຢູ່ບໍ່? ມາໄດ້. ມາໄດ້ເນາະ. ໂດຍ. ຄືເປີດໃຈມື້ນີ້ ເປີດໃຈຫາແຟນ. ໂດຍ. ຄັ້ງແລກບໍ່ນີ້? ຫຼາຍເທື່ອແລ້ວ. ຫຼາຍເທື່ອແລ້ວເປີດໃຈນີ້. ໂດຍ. ເທື່ອທີສາມ. ເທື່ອທີສາມ. ເປີດທີ່ຜ່ານມາເປັນຈັ່ງໃດ? ຍັງບໍ່ທັນມີບໍ່? ຍັງບໍ່ມີ. ຍັງບໍ່ມີ. ໂອ້ ເປີດດົນແລ້ວບໍ່? ດົນແລ້ວ ແຕ່ຍາມດຳນາ. ປີກາຍນີ້? ໂດຍ. ກໍຖືວ່າດົນພໍສົມຄວນເນາະ ແຕ່ຍາມດຳນາທຸກຄົນ. ມື້ນີ້ກໍຖືໂອກາດມາເປີດໃໝ່ເນາະ. ໂດຍ. ໂດຍ. ໃນການເປີດໃຈນີ້ ນ້ອງຕ້ອງເລືອກບໍ່ ເພິ່ນຕ້ອງເປັນຄົນໄທຄົນລາວແດ່? ຄົນໄທຄົນລາວກໍໄດ້ເບິດ. ໄທລາວໄດ້ເບິດເນາະ. ໂດຍ. ຢາກໄດ້ແຟນ ຖ້າເກີດວ່າອະນາຄົດແບບວ່າ ຖ້ານ້ອງໄດ້ສ້າງຄອບຄົວເນາະ ໄປຢູ່ນຳສາມີໄດ້ບໍ່? ໄດ້. ໄດ້ແມ່ນບໍ່? ໂດຍ. ໄປຢູ່ຝັ່ງໄທກໍໄດ້ບໍ່? ໄດ້. ນ້ອງເຄີຍໄປໄທບໍ່? ເຂົາບໍ່ເຄີຍ. ບໍ່ເຄີຍຈັກເທື່ອ. ໂດຍ ຄືນ້ອງມາເປີດໃຈ ຄືນ້ອງກໍເປັນຜູ້ຈົບຜູ້ງາມຈັ່ງຊີ້ເນາະ ແບບມີສະເປັກຢູ່ບໍ່? ບໍ່ມີ. ບໍ່ມີ. ແບບໃດກໍໄດ້ບໍ່? ແບບໃດກໍໄດ້ ໂດຍ. ຄົນບໍ່ຫຼໍ່ກໍມີສິດຈີບນ້ອງບໍ່? ມີ. ອາຍຸ 30 ຫາ 70 ປີ ແນ່ນອນເນາະ ອາຍຸປະມານນີ້ເພິ່ນອາດຈະເຄີຍສ້າງຄອບຄົວ ຫຼືອາດຈະເປັນພໍ່ຮ້າງພໍ່ໝ້າຍລູກຕິດຈັ່ງຊີ້ນະ ນ້ອງກໍຊິລົມກັບເພິ່ນໄດ້ບໍ່? ໄດ້. ບໍ່ຕິເພິ່ນບໍ່? ບໍ່. ເອົາເປັນສາມີໄດ້ບໍ່? ໄດ້. ພໍ່ຮ້າງນີ້ເອົາເປັນສາມີໄດ້ເນາະ? ໂດຍ. ໂດຍ ກໍຖືວ່າຊິເປັນພໍ່ຮ້າງພໍ່ໝ້າຍລູກຕິດເທົ່າໃດກໍຄືນ້ອງນີ້ເພິ່ນຮັບໄດ້. ໂດຍ. ໂດຍ ຄືປັດຈຸບັນນີ້ນ້ອງອອກໂຮງຮຽນແລ້ວໄດ້ເຮັດຫຍັງທຸກມື້ນີ້? ບໍ່ໄດ້ເຮັດວຽກ. ເຮັດວຽກກິນເງິນເດືອນນີ້ບໍ່? ໂດຍ. ໂອ້ ເຮັດແທ້ເຊໂນນີ້? ແມ່ນ. ເຮັດໄຮ່ເຮັດນາຢູ່ບໍ່ແຕ່ລະປີ? ກໍເຮັດ. ຜູ້ໃດພາເຮັດນາແຕ່ລະປີນີ້? ແມ່ກັບພໍ່. ແມ່ກັບພໍ່. ແຕ່ລະປີເຮັດນານຳກັນຈັກຄົນຊະ? ຫ້າຄົນ. ຫ້າຄົນເນາະ. ມີເອື້ອຍ ມີອ້າຍ ມີນ້ອງບໍ່? ມີ. ເພິ່ນໄດ້ສ້າງຄອບຄົວເບິດແລ້ວ? ຍັງ. ຍັງບໍ່ມີໃຜສ້າງບໍ່? ໂອ້ ຄືນ້ອງອາຍຸ 18 ປີນີ້ ຄືນ້ອງນີ້ຄິດໄວ້ຢູ່ບໍ່ ຖ້າວ່າຢາກສ້າງຄອບຄົວນີ້ ຊິອາຍຸຫຼາຍປານໃດຈັ່ງພ້ອມສ້າງນີ້? ອາຍຸ 20 ປີ. ອາຍຸ 20 ປີນີ້ຄືພ້ອມສ້າງຄອບຄົວເນາະ? ໂດຍ. ກໍເຫຼືອອີກ 2 ປີເນາະ ຖ້າມີແຟນເນາະ? ໂດຍ. ຖ້າວ່າມີແຟນໃນມື້ນີ້ ແລ້ວກໍລົມກັນໄປອີກ 2 ປີ ຖ້າວ່າມີຄວາມພ້ອມກໍສາມາດມາຮ້ອງມາຂໍໄດ້ແມ່ນບໍ່? ໂດຍ. ໂດຍ ນ້ອງເຮັດວຽກເຮັດງານຫຍັງປັດຈຸບັນນີ້ນະ? ຮະ? ນ້ອງເຮັດວຽກເຮັດງານຫຍັງທຸກມື້ນີ້? ເຮັດວຽກງານເສີບຢູ່ຮ້ານອາຫານ. ຮ້ານເສີບຮ້ານອາຫານ. ໂດຍ. ໂອ້ ເຮັດຢູ່ນັ້ນດົນແລ້ວບໍ່? 2 ເດືອນ. 2 ເດືອນ. ໂອ້ ເປັນຈັ່ງໃດ ເງິນເດືອນໂອເຄຢູ່ບໍ່? ໄດ້ເງິນເດືອນລ້ານແປດ. ລ້ານແປດ. ກິນຢູ່ນຳເພິ່ນບໍ່? ແມ່ນ. ນອນເຮືອນຕົວເອງ. ນອນເຮືອນຕົວເອງ. ກິນແຕ່ຕອນແລງ. ໂດຍ ໂອ້ ຢູ່ໃກ້ເຮືອນບໍ່? ກໍໃກ້ ແຖວໆນີ້ແຫຼະ. ໂດຍ ໄປເຮັດງານໄປຍ່າງໄປບໍ່ ຫຼືວ່າຂີ່ລົດນີ້? ເຂົາມາເອົາ. ໂອ້ ມີຮອດນຳສົ່ງອີກ. ກໍຖືວ່າດີເນາະນ້ອງຫຼ້າເນາະ. ເຮັດງານເປັນແດັນເຊີນີ້ ຜູ້ບ່າວ ບໍ່ມີຜູ້ບ່າວໄປກິນແດ່ບໍ່ ຮ້ານອາຫານນະ? ກໍມີແຫຼະ. ເຂົາບໍ່ຈີບແດ່ບໍ່? ບໍ່. ຫຼືວ່ານ້ອງບໍ່ມັກ? ມີນະຜູ້ຈີບຫວາ ຫຼືວ່ານ້ອງບໍ່ມັກບໍ່? ມັກ. ໂດຍ ຖ້າຫາກວ່າມີ FC ສົນໃຈນ້ອງ ແລ້ວເພິ່ນຢາກໄປກິນດື່ມຊະ ຢູ່ຮ້ານນ້ອງເຮັດງານນີ້ໄດ້ບໍ່? ໄດ້. ໄດ້ເນາະ. ນ້ອງເຮັດງານຢູ່ໃສ ຮ້ານໃດ? ຮະ? ຮ້ານອາຫານນ້ອງຊື່ແນວໃດເກາະ ບອກໄດ້ບໍ່? ຮ້ານເປີດໃໝ່. ຮ້ານເປີດໃໝ່. ໂອ້ ໂດຍ ກໍຖືວ່າ ຖ້າຫາກວ່າ FC ເນາະ ສົນໃຈກໍຢາກໄປອຸດໜູນຢູ່ຮ້ານກໍໄດ້ເນາະ. ໂດຍ. ເຂົ້າງານຈັກໂມງ ເລີກຈັກໂມງນີ້? 4 ໂມງ ເລີກກໍ 2 ໂມງປາຍ ສ່ຳ 1 ໂມງ. ໂດຍ ກໍຊິມີເວລາລົມຜູ້ບ່າວຢູ່ບໍ່ນ້ອງຫຼ້າ? ກໍມີ. ມີຢູ່ແມ່ນບໍ່? ເຂົ້າວຽກ 4 ໂມງ. ຄືມື້ນີ້ກໍໄປລຸຍງານຕໍ່ແມ່ນບໍ່ນີ້? ໄປ. ໂອ້ ລູກຄ້າຫຼາຍບໍ່ແຕ່ລະມື້? ກໍຫຼາຍ ເຕັມເລີຍ. ເຕັມມື້ ເຕັມເລີຍ. ມີແບບວ່າພິເສດແບບເພິ່ນໃຫ້ຕິບໃຫ້ຫຍັງແດ່ບໍ່? ກໍມີໄດ໋. ຄັນລູກຄ້າຫຼາຍນີ້ຄືຊິໄດ້ຫຼາຍແມ່ນບໍ່? ໂດຍ. ໂອ້ ກໍຖືວ່າເປັນສາວພະນັກງານເນາະ. ໂດຍ. ເປັນເດັກເສີບ ວ່າງ່າຍໆກັນເນາະ. ໂດຍ. ໂສດຕອນນີ້ ທຸກຄົນເພິ່ນຢາກມີແຟນພຸ້ນນະ. ອາຍຸກໍ 30 ຫາ 70 ປີ ລົມກັນໄປ ຈົນຮອດອາຍຸ 20 ປີ ຖ້າວ່າເຂົ້າຄໍກັນໄດ້ດີ ກໍສາມາດສ້າງຄອບຄົວນຳກັນໄດ້ເນາະ. ໂດຍ. ຢາກໄດ້ໄປຢູ່ນຳສາມີກໍໄດ້ທຸກຄົນ. ໂດຍ ຄືຕອນນີ້ນ້ອງສູງເທົ່າໃດຊະ? ສູງ 100 ປາຍ. 100 ປາຍ. ຖ້າເກີດວ່າຢາກມີແຟນ ຢາກມີແຟນສູງກວ່າບໍ່ ຫຼືວ່າເຕ້ຍກວ່າ? ສູງກວ່າກໍໄດ້ ເຕ້ຍກວ່າກໍໄດ້. ໂອ້ ແນວໃດກໍໄດ້ເນາະ ວ່າງ່າຍກັນເນາະ. ໂດຍ. ຄືນ້ອງໃນການຫາແຟນນີ້ບໍ່ມີຂໍ້ຈຳກັດຫຍັງເລີຍເນາະ? ໂດຍ. ໂອ້ ໂດຍ ກໍຄືຊິໄດ້ແຟນໄວຢູ່ດອກຫັ້ນນະ. ມີຫຍັງແດ່ ແບບວ່າຖ້າເພິ່ນຢາກຕິດຕໍ່ກັບນ້ອງນີ້ນະ? ມີເຟສ. ມີເຟສ ລາຍມີບໍ່? ລາຍຍັງບໍ່ທັນຕັ້ງ. ລາຍຍັງບໍ່ທັນຕັ້ງ. ແອັບເດຊະ? ວັອດແອັບມີ. ວັອດແອັບມີ ສາມາດແຈກໃຫ້ FC ໄດ້ແມ່ນບໍ່? ໂດຍ. ໂດຍ ໂດຍ ທຸກຄົນເນາະ ເປັນ FC ທາງເຟສບຸກ ຫຼືວ່າທາງວັອດແອັບ ແຕ່ວ່າທາງລາຍນີ້ຕ້ອງລໍກ່ອນ. ແຕ່ວ່າລາຍນ້ອງນີ້ສະໝັກໄດ້ຢູ່ບໍ່? ໄດ້. ແຕ່ວ່າຍັງບໍ່ທັນໄປສະໝັກແມ່ນບໍ່? ໂດຍ. ຖ້ານ້ອງສະໝັກແລ້ວ ລາຍແລ້ວຈັ່ງຄ່ອຍວ່າກັນເນາະທຸກຄົນເນາະ. ໂດຍ. ໂດຍ ໂດຍ. ໂອ້ ຄືຜູ້ຊາຍທີ່ເພິ່ນວ່າເພິ່ນອາດຈະກິນເຫຼົ້າກິນເບຍນີ້ ກະນ້ອງກະຊິລົມໄດ້ບໍ່? ຮະ? ຜູ້ຊາຍກິນເຫຼົ້າກິນເບຍນີ້ ໄດ້. ລົມໄດ້ເນາະ. ຄົນສູບຢາເດ? ໄດ້. ໃນການກິນດື່ມນີ້ ໃນສ່ວນຕົວນ້ອງເອງກະກິນຢູ່ບໍ່? ກິນ. ເປັນຄົນມັກໄປຫຼິ້ນໄປທ່ຽວບໍ່? ກະໄປບາງມື້ດອກ. ແບບວ່າເວລາພັກງານນີ້ໄປບໍ່? ຄືງານນ້ອງເຮັດນີ້ເພິ່ນມີມື້ພັກໃຫ້ຢູ່ບໍ່? ບໍ່. ບໍ່ມີບໍ່? ແບບເຮົາຢາກພັກເອງຫາໄດ້ສາມມື້. ໂອ້. ຂ້ອຍພັກສາມມື້ ພັກມື້ໃດກໍໄດ້. ໂດຍ ໂດຍ. ອໍ ຕໍ່ເດືອນແມ່ນບໍ່? ໂດຍ. ພັກສາມມື້ລຽນຕິດກໍໄດ້? ໄດ້. ກໍຖືວ່າມີມື້ພັກ ແຕ່ວ່າພັກນີ້ຄືບໍ່ໄດ້ເງິນແມ່ນບໍ່ ຫຼືວ່າແນວໃດ? ໄດ້ ຄັນຄອບເຂົາລະໄດ້ ຄັນບໍ່ຄອບເຂົາຫັກເງິນ. ແຕ່ວ່າຄອບແບບ ມື້ນີ້ຂໍຢຸດງານ ແບບມີວຽກຫຍັງເນາະ ກໍຖືວ່າເງິນເພິ່ນກໍໄລ່ໃຫ້ເຕັມແມ່ນບໍ່? ແມ່ນ. ແຕ່ຖ້າວ່າຢຸດແບບບໍ່ຄອບເພິ່ນນີ້ກໍຖືວ່າທຳໂທດເນາະ ຫັກເອົາເງິນ. ໂດຍ ໂດຍ. ໂອ້ ກໍຖືວ່າເປັນກົດຂອງຮ້ານເພິ່ນ ວ່າງ່າຍກັນເນາະ. ຄິດຢາກໄປເຮັດງານຢູ່ຝັ່ງໄທຢູ່ບໍ່? ບໍ່ມີບັດເຮັດ ມີບັດບໍ່ມີເງິນ. ບໍ່ມີເງິນເຮັດບັດ ແຕ່ວ່າຢາກໄປຢູ່ບໍ່ຊັ້ນ? ຢາກໄປ. ຢາກໄປຢູ່ເນາະ. ໂດຍ. ຖ້າໃນກໍລະນີແບບວ່າຜູ້ບ່າວສົນໃຈນີ້ນະ ສົນໃຈ ຫຼືວ່າມັກນ້ອງນີ້ ລົງທຶນເຮັດບັດໃຫ້ ແລະໃຫ້ນ້ອງນີ້ໄປຫຼິ້ນໄປທ່ຽວຢູ່ຝັ່ງໄທ ເພິ່ນຊິພາທ່ຽວນີ້ໄປບໍ່? ໄດ້. ກ້າໄປບໍ່? ກ້າ. ໝັ້ນໃຈເນາະ? ໝັ້ນໃຈ. ບໍ່ແມ່ນວ່າເພິ່ນເຮັດໃຫ້ແລ້ວ ແລ້ວບໍ່ໄປຫາເພິ່ນບໍ່ໄດ້ເດ້. ກ້າ. ຟັນທົງວ່າກ້າເນາະ. ບາງທີເພິ່ນຖືກໃຈນ້ອງ ຢາກລົມກັບນ້ອງ ຢາກນັດເຈີກັບນ້ອງ ແຕ່ວ່າເພິ່ນມາລາວບໍ່ໄດ້ ຢາກໃຫ້ນ້ອງໄປທ່ຽວ ແຕ່ວ່າເພິ່ນພາໄປທ່ຽວແຖວໄທເນາະ ເພາະວ່າແຖວໄທບ່ອນທ່ຽວຫຼາຍເນາະ. ໂດຍ. ຄືນ້ອງນີ້ກໍສາມາດໄປໄດ້ທຸກຄົນ. ຄືໃນກໍລະນີເພິ່ນ ຫຼືວ່າເພິ່ນຢາກມາຫາຢູ່ລາວນີ້ກໍມາໄດ້ເນາະ. ໄດ້. ໄປເຮືອນນ້ອງໄດ້ບໍ່? ໄດ້. ໂອ້ ໂດຍ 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 ໂດຍ. ຢູ່ໃນເຮືອນນ້ອງປະກອບອາຊີບຫຍັງແດ່ທຸກມື້ນີ້ຊະ? ບໍ່ໄດ້ເຮັດຫຍັງ. ມີແຕ່ວ່າເຮັດນາຕາມລະດູປີເນາະ. ໂດຍ. ປີໜຶ່ງໄດ້ເຂົ້າຫຼາຍປານໃດ? 30 ປາຍ. 30 ປາຍ. ກຸ້ມບໍ່ 30 ປາຍນີ້? ກໍບໍ່ກຸ້ມ ຊື້ກິນເບິດເຂົ້າເບິດກະ. ຫາເງິນຊື້ເຂົ້ານຳ. ໂດຍ. ຄືໃນປັດຈຸບັນນີ້ຊື້ເຂົ້າແລ້ວບໍ່? ຊື້. ໂອ້ ນ້ອງບໍ່ເປັນຄົນຫາເງິນຊື້ເຂົ້າ? ພໍ່ກັບເຮົາ ກໍເອື້ອຍຄົນຢູ່ໄທ. ໂອ້ ເຂົາຝາກເງິນມາໃຫ້ຊື້ເຂົ້າ. ນີ້ຖືວ່າເອື້ອຍເນາະ ຮັບຜິດຊອບຕົວນີ້ເນາະ. ໂດຍ. ນ້ອງໄປເຮັດງານໄດ້ເງິນມານີ້ແບ່ງຢູ່ບໍ່ ຫຼືວ່າເກັບໃຊ້ຄົນດຽວ? ແບ່ງພໍ່ແມ່. ແບ່ງໃຫ້ພໍ່ໃຫ້ແມ່ນຳ. ໂດຍ. ຈຸດປະສົງ ຖ້າວ່າມີເງິນນີ້ ມີແນວຢາກໄດ້ບໍ່? ຢາກໄດ້ໂທລະສັບ. ຢາກໄດ້ໂທລະສັບ. ເອົາເງິນຊື້. ໂທລະສັບປັດຈຸບັນນີ້ເປັນແນວໃດ? ມັນເພແລ້ວ. ມັນເພ. ຫຼິ້ນຍາກບໍ່? ມັນຄ້າງ ມັນຄ້າງ ເລື່ອນບໍ່ໄປຫັ້ນນະ. ໂອ້ ແບບວ່າໜ້າຈໍມີບັນຫາ. ໂດຍ. ຖ້າເກີດວ່າຄຸຍຜູ້ບ່າວນີ້ກໍຊິສະດວກຢູ່ວ່າຊັ້ນນີ້? ໄດ້ຢູ່. ໄດ້ຢູ່ ຕາມອາລົມມັນແຫຼະເນາະ. ຄັນມັນຄ້າງກໍແຊັດໄດ້ ຄັນມັນບໍ່ຄ້າງກໍແຊັດບໍ່ໄປ. ໂດຍ ກໍຖືວ່າຢາກໃຫ້ໜຸ່ມໆເຂົ້າໃຈເນາະ. ໂດຍ. ໂທລະສັບມັນກໍບັດຄ້າງບັດຫຍັງແລ້ວເນາະ ຕອນແນວມັນເຄື່ອງມັນບໍ່ດີເນາະ. ຊື້ຫຼາຍປີແລ້ວບໍ່? ຊື້ໄດ້ຫຼາຍປີແລ້ວ. ໂອ້ 2 ປີ 3 ປີ. ນ້ອງໃຊ້ຫຍັງ ໄອໂຟນບໍ່? ແອນດຣອຍ. ແອນດຣອຍ. ໂດຍ. ໂທລະສັບນີ້ເລືອກໃຊ້ຢູ່ບໍ່ ຫຼືວ່າລຸ້ນໃດກໍໄດ້ແດ່? ໂທລະສັບລຸ້ນໃດກໍໄດ້. ລຸ້ນໃດກໍໄດ້ ຂໍແຕ່ຫຼິ້ນສະດວກເນາະ. ໂດຍ. ໂດຍ ໂດຍ ທຸກຄົນເນາະ ກໍຖືກໍຝາກໜຸ່ມໆເລີຍເນາະ ກໍຖືຖ້າຫາກວ່າໄດ້ເຟສໄດ້ລາຍນ້ອງໄປຫັ້ນນະ ຫຼືວ່າແອັດນ້ອງຫັ້ນແຫຼະ ຖ້າເກີດວ່າແຊັດມາຫານ້ອງ ນ້ອງເພິ່ນຕອບຊ້າ ຫຼືວ່າອ່ານແລ້ວບໍ່ຕອບນີ້ ກໍຢາກໃຫ້ເຂົ້າໃຈວ່ານ້ອງເພິ່ນມີບັນຫາທາງໂທລະສັບເນາະ. ໂດຍ. ເພາະວ່າໂທລະສັບເພິ່ນນີ້ກໍຫຼິ້ນບັດໄດ້ບັດບໍ່ເນາະ. ໂດຍ. ຖ້າວ່າມີແບບເພິ່ນຢາກໂທມານີ້ ນ້ອງສະດວກຄຸຍບໍ່ ຖ້າໂທ? ຄຸຍໄດ້. ໂທໄດ້ເນາະ? ໂດຍ. ໂອ້ ໂດຍ ໂດຍ ທຸກຄົນເນາະ ກໍຢາກໃຫ້ໜຸ່ມໆເຂົ້າໃຈແຫຼະທຸກຄົນ. ຖ້າຫາກວ່າໜຸ່ມໆຄົນໃດຄິດວ່ານ້ອງຄົນນີ້ເຫັນແລ້ວຖືກສະເປັກ ຢາກໂອ້ຢາກລົມ ຢາກໄດ້ເປັນຊູ້ເປັນແຟນ ກໍເຂົ້າມາຈີບກັນໄດ້. ຄືເພິ່ນນີ້ບໍ່ມີຂໍ້ຈຳກັດເນາະທຸກຄົນເນາະ ຂໍແຕ່ວ່າເຂົ້າມາຄຸຍກັນແລ້ວນີ້ ໃຈຕົງກັນເນາະນ້ອງຫຼ້າເນາະ. ໂດຍ. ກໍສາມາດຄົບຫາກັນໄດ້ເນາະທຸກຄົນ. ໂອເຄ ແຕ່ເລື່ອງໂທລະສັບກໍຢາກໃຫ້ໜຸ່ມເຂົ້າໃຈຫັ້ນແຫຼະ ເວລາງານກໍອາດຈະຄຸຍໄດ້ແດ່ບໍ່ໄດ້ແດ່ແມ່ນບໍ່? ໂດຍ. ກໍຕາມນັ້ນແຫຼະທຸກຄົນເນາະ ບ່າວຊັດເອງກໍມາຫາວ່າເປັນມື້ແລກ ກໍບໍ່ມີຄຳເວົ້າຄຳວ່າຫຍັງຫຼາຍດອກ ຖ້າຫາກວ່າໜຸ່ມໆສົນໃຈຢາກຮູ້ຫຍັງກໍເພີ່ມເຕີມເນາະ. ໂດຍ. ກໍສາມາດໂອ້ລົມກັບນ້ອງເພິ່ນເປັນການສ່ວນຕົວໄດ້ທຸກຄົນເນາະ. ທາງບ່າວຊັດກໍເອົາສ່ຳນີ້ກ່ອນ ໄວ້ພໍ້ກັນໃນມື້ໜ້າເນາະ. ໂດຍ. ໂດຍ ສະບາຍດີ. ສະບາຍດີ.